ຜູ້ຊົມ, ໂຕຈິ້ງຫຼີດຖືເປັນອາຫານອີກປະເພດໜຶ່ງທີ່ຜູ້ບໍລິໂພກນິຍົມຮັບປະທານ, ເນື່ອງຈາກເປັນອາຫານກັບແກ້ມທີ່ມີລົດຊາດແຊບ, ກອບ, ມັນ ໃນເວລາທີ່ເອົາມາປຸງແຕ່ງເປັນອາຫານ. ນອກຈາກນີ້, ໂຕຈິ້ງຫຼີດຍັງເປັນສິນຄ້າປະເພດໜຶ່ງທີ່ມີລາຄາສູງ ແລະ ເປັນທີ່ຕ້ອງການຫຼາຍຂອງຜູ້ບໍລິໂພກ, ກໍຄືຜູ້ປະກອບການຮ້ານອາຫານ, ຮ້ານກິນດື່ມແຫ່ງຕ່າງໆ. ເຊິ່ງວັນນີ້ຊ່າງຢູ່ທຳກິນຈະພາບັນດາທ່ານມາເບິ່ງການລ້ຽງໂຕຈິ້ງຫຼີດຂອງຄອບຄົວທ້າວສັກນ້ອຍ ແກ້ວພອນວິໄລ, ພະນັກງານຂອງບໍລິສັດວຽງທອງການຢາ ທີ່ຫັນເອົາເວລາວ່າງມາລ້ຽງໂຕຈິ້ງຫຼີດເປັນອາຊີບເສີມ ເພື່ອຫາລາຍໄດ້ເຂົ້າໃນຄອບຄົວ. ເລີ່ມຈາກທຳອິດເນາະ ກໍແມ່ນໄປຝຶກອົບຮົມຢູ່ໄທເນາະ, ໄປຝຶກອົບຮົມຢູ່ໄທ ປະເທດເພື່ອນບ້ານ ກໍເຫັນອັນເຂົາເຈົ້າລ້ຽງເນາະ, ເຂົາເຈົ້າລ້ຽງອັນບ່ອນໃກ້ໆບ່ອນຝຶກອົບຮົມຫັ້ນເນາະ. ກໍຖາມຂໍ້ມູນນຳເຂົາເຈົ້າເລັກໆນ້ອຍໆ, ເຂົາເຈົ້າບອກວ່າໃນການລ້ຽງຈິ້ງຫຼີດເນາະ ໃຊ້ເວລາຢູ່ 45 ວັນ ແລ້ວກໍໃຊ້ເວລາໃນການລ້ຽງນ້ອຍ. ມີຄວາມສົນໃຈຢາກລ້ຽງ ເພາະວ່າປົກກະຕິໂຕເອງກໍຄົນບ້ານນອກບ້ານນາເນາະ, ມາຈາກບ້ານນອກບ້ານນາ ມັກກິນປະເພດນີ້ເນາະ, ສັດປະເພດຈິ້ງຫຼີດນີ້ເນາະ. ແຕ່ຢູ່ບ້ານນອກບ້ານນາເຮົານີ້ ຫາຈັບຕາມຄັນໄຮ່ຄັນນາເພື່ອຊິໄດ້ມາຂົ້ວ. ສະນັ້ນແຫຼະ ເຮົາກໍເລີຍສຶກສາໃນໄລຍະໜຶ່ງເນາະ, ແຕ່ວ່າກໍບໍ່ທັນໄດ້ລ້ຽງຕອນນີ້. ຕໍ່ມາເປັນປະມານອີກປີໜຶ່ງ ແລ້ວໄປເຮືອນພີ່ນ້ອງຢູ່ຫຼັກ 21 ແລ້ວເຫັນເພິ່ນເພາະພັນຈິ້ງຫຼີດຂາຍເນາະ, ກໍເລີຍຂໍໄຂ່ນຳເພິ່ນມາເປັນສອງໂອນ້ອຍໆເນາະ. ມາແລ້ວກໍເຮັດຄອກ ຄອກໜຶ່ງ. ຕອນທຳອິດກໍບໍ່ໄດ້ຕັ້ງໃຈວ່າຊິລ້ຽງຂາຍ, ລ້ຽງພໍໄດ້ກິນຊຸມແຊວ ເວລາພີ່ເວລານ້ອງມາຫາມາຢາມເນາະ, ກໍຄິດວ່າເທົ່ານັ້ນ. ລ້ຽງມາໄດ້ໄລຍະໜຶ່ງແລ້ວ 45 ວັນ ກໍຄືເພິ່ນວ່າເນາະ, ໃນກຳນົດຂອງມັນ ມັນກໍໃຫຍ່ ໃຫຍ່ແລ້ວ. ຈາກນັ້ນເຮົາກໍເອົາອອກມາກິນໄດ້ຢູ່ 16 ໂລ ທຳອິດນັ້ນນະເນາະ, ລ້ຽງທຳອິດໄດ້ 16 ໂລຄອກດຽວ. ກິນແລ້ວກິນບໍ່ເບິດ ກໍເລີຍຢາຍພີ່ຢາຍນ້ອງ ຢາຍຄົນເຮັດວຽກໃນຫ້ອງການກິນນຳ. ຄິດຊອກຫາທາງຕະຫຼາດວ່າເຮັດຈັ່ງໃດເຮົາຈັ່ງຊິເອົາຈິ້ງຫຼີດນີ້ມາຂາຍ, ເພາະວ່າເຮົາລ້ຽງ ມັນລ້ຽງງ່າຍເນາະ, ລ້ຽງມຸດດຽວກໍໄດ້ຂາຍລະເດືອນປາຍ. ຖ້າວ່າທຽບໃສ່ລ້ຽງເປັດລ້ຽງໄກ່ເນາະ ອັນເປັນ 2 3 4 ເດືອນຈັ່ງໄດ້ຂາຍເທື່ອໜຶ່ງ. ໄກ່ມີແຕ່ໂລໜຶ່ງ 30 ປາຍພັນ, ແຕ່ວ່າເຮົາລ້ຽງຈິ້ງຫຼີດນີ້ ຫ້ວຍ ໂລ 50 ພັນ, ໄດ້ຢູ່ 20 ໂລກໍໄດ້ລ້ານໜຶ່ງເນາະ ຖ້າວ່າລ້ຽງເປັນອາຊີບ. ສະນັ້ນແຫຼະ ລອງຊອກວິທີເບິ່ງ ກໍເລີຍເຫັນທາງອອນລາຍ ທາງເຂົາເຈົ້າຂາຍເຄື່ອງອອນລາຍເນາະ, ຂາຍເຄື່ອງ ສ່ວນຫຼາຍແມ່ນຂາຍເຄື່ອງສຳອາງ ຂາຍລົດ ຂາຍຫຍັງໄປຈັ່ງຊັ້ນເນາະ. ແລ້ວເຮົາລອງເອົາຈິ້ງຫຼີດນີ້ໄປລົງອອນລາຍລອງເບິ່ງ ຊິມີຄົນສົນໃຈບໍ່ເບື້ອງຕົ້ນ. ຫຼັງຈາກເອົາລົງໄດ້ປະມານ 4-5 ມື້ ຮູ້ສຶກວ່າຕະຫຼາດ ຄົນຕ້ອງການຕະຫຼາດຫຼາຍເນາະ, ເຂົາເຈົ້າໂທມາຖາມ. ບາງຄົນ ບາງຮ້ານອາຫານ ຮ້ານທຳອິດເນາະ ໂທມາແຕ່ເຂດພິເສດໄຊສົມບູນວ່າຢາກໄດ້ 10 ໂລ. ຕອນນັ້ນເຮົາກໍສົ່ງໄປ ເບື້ອງຕົ້ນເຮົາຂາຍໃຫ້ 40 ພັນ ເພາະວ່າເຮົາບໍ່ທັນມີຕະຫຼາດເນາະ. ຫຼັງຈາກນັ້ນກໍໃນຕົວເມືອງວຽງຈັນນີ້ເນາະ ມີຮ້ານຫຼັກໆ ຮ້ານບັນເທີງ ເຂົາເຈົ້າໂທມາບ່ອນລະ 10 ລະ 20 ໂລ ກໍເຮັດໃຫ້ຈິ້ງຫຼີດເຮົາຂາດຕະຫຼາດບາດນີ້. ສະນັ້ນແຫຼະ ກໍເລີຍເຮັດຄອກເພີ່ມຂຶ້ນມາເນາະ, ເຮັດເພີ່ມຂຶ້ນມາເປັນສີ່ຄອກບາດນີ້ ສີ່ຄອກ. ໃນຄອກໜຶ່ງກໍ ເດືອນຕໍ່ມາເຮົາຂາຍຢູ່ໄດ້ປະມານຄອກລະ 20 ໂລເນາະ, ສູງສຸດແມ່ນ 25 ໂລ ແລ້ວກໍຕ່ຳສຸດກໍບໍ່ຫຼຸດ 15 ໂລເນາະ ຄອກໜຶ່ງ. ຂັ້ນຕອນການປະສົມດິນເນາະ, ປະສົມດິນເອົາ ເວລາເຮົາເອົາໄຂ່ຈິ້ງຫຼີດເນາະ, ທຳອິດເຮົາເອົາດິນຊາຍເຮົາຮ່ອນມາເນາະ, ເຮົາກຽມດິນຊາຍທີ່ຮ່ອນໄວ້ ໂດຍມັນຈະເປັນຮ່ອນເພື່ອເອົາໝາກຫີນອອກເນາະ, ເພາະວ່າເວລາເຮົາເອົາໄປໃສ່ໃນຄອກຈິ້ງຫຼີດ ມັນຈະປັກກົ້ນລົງໄປເຈີໝາກຫີນ ຖ້າວ່າເຮົາບໍ່ຮ່ອນເນາະ. ຖ້າວ່າເຮົາຮ່ອນ ມັນຈະເຫຼືອແຕ່ດິນຊາຍງາມໆ ຈັ່ງຊີ້. ນັ້ນແຫຼະ ເຮົາກໍເອົາມາປະສົມກັບນ້ຳ. ມັນຈະມີສອງວິທີໃນການເອົາໄຂ່ຈິ້ງຫຼີດ. ອັນນີ້ເປັນວິທີທີໜຶ່ງເນາະ, ເຮົາຈະເປັນການກະເອົາເນາະ ວ່າໄດ້ຄວາມເໝາະສົມສ່ຳໃດ ເພື່ອວ່າຈິ້ງຫຼີດມັນຈະໄຂ່ ມັນຈະແຕກໄດ້ 100 ເປີເຊັນເນາະ. ວິທີທີສອງນີ້ຈະບໍ່ໄດ້ 100 ເປີເຊັນ ເທົ່າວິທີນີ້. ວິທີນີ້ຈະຍາກໜ້ອຍໜຶ່ງ ເພາະວ່າມັນຕ້ອງໄດ້ປະສົມດິນ, ປະສົມດິນແລ້ວເຮົາກະເນາະ, ກະເບິ່ງວ່າດິນນີ້ນະ ເຮົາກຳເບິ່ງເນາະ. ຖ້າວ່າເຮົາກຳເຂົ້າມາຈັ່ງຊີ້ເນາະ, ແຕ່ວ່າມັນແຕກເປັນສ່ຽງເປັນສ່ຽງຫຼາຍໆ ສະແດງວ່າດິນນີ້ແຫ້ງເກີນໄປ. ແຕ່ວ່າເຮົາກຳເຂົ້າມາປຶບ ມັນເປັນກ້ອນດຽວຈັ່ງຊີ້ ດິນນີ້ປຽກເກີນໄປ. ນີ້ມັນຈະເປັນສອງ ເຮົາຈະເບິ່ງວ່າອັນນີ້ສ່ຽງໜຶ່ງ ອັນນີ້ສ່ຽງໜຶ່ງເນາະ. ເຮົາກຳເຂົ້າມາມັນຈະເປັນສອງສ່ຽງ ແມ່ນໄດ້ເນາະ. ຖ້າວ່າໄດ້ລະ ເຮົາກໍເອົາໂອທີ່ກຽມໄວ້ມາໃສ່ ເຮົາເອົາໄຂ່ ເອົາດິນມາໃສ່ເນາະ. ການລ້ຽງໂຕຈິ້ງຫຼີດຂອງຄອບຄົວທ້າວສັກນ້ອຍ ແມ່ນເລີ່ມມາແຕ່ຕົ້ນປີ 2016. ເບື້ອງຕົ້ນມີພຽງຄອກດຽວ, ຕົກມາປັດຈຸບັນເຫັນວ່າຄວາມຕ້ອງການຂອງຜູ້ບໍລິໂພກເພີ່ມຂຶ້ນ, ຈຶ່ງຂະຫຍາຍການລ້ຽງຈິ້ງຫຼີດອອກເປັນສີ່ຄອກ. ລ້ຽງພຽງ 40 ວັນ, ຈິ້ງຫຼີດກໍຈະໄຂ່. ເມື່ອໄຂ່ແລ້ວ, ປະໄວ້ 3 ຫາ 5 ມື້ ກໍສາມາດນຳເອົາໂຕຈິ້ງຫຼີດອອກຈຳໜ່າຍໄດ້, ເຊິ່ງງວດໜຶ່ງສາມາດເອົາໂຕຈິ້ງຫຼີດອອກຈຳໜ່າຍ 60 ຫາ 70 ກິໂລກຣາມ ໃນລາຄາຈຳໜ່າຍ 1 ກິໂລກຣາມ 50 ພັນກີບ. ສ່ວນການຈຳໜ່າຍແມ່ນຈະສົ່ງໃຫ້ລູກຄ້າຢູ່ຕາມຮ້ານອາຫານ, ຮ້ານກິນດື່ມ ພາຍໃນນະຄອນຫຼວງວຽງຈັນ ແລະ ແຂວງສະຫວັນນະເຂດ, ແຂວງໄຊສົມບູນອີກຈຳນວນໜຶ່ງ. ແລະ ນອກຈາກການຈຳໜ່າຍໂຕຈິ້ງຫຼີດແລ້ວ, ໄຂ່ໂຕຈິ້ງຫຼີດເພິ່ນກໍຈຳໜ່າຍເຊັ່ນດຽວກັນ ໃນລາຄາ 1 ໂອ 20,000 ກີບເທົ່ານັ້ນ. ຢາກໄດ້ຄອກຈິ້ງຫຼີດ ເຮົາກະເຮັດໃຫ້ ຂາຍໃຫ້ເນາະ ຄອກໜຶ່ງ 500,000 ຄອກຈິ້ງຫຼີດ. ບໍ່ວ່າບາງຄົນເປັນຜູ້ຍິງຢາກລ້ຽງຊີ້ນະ ເຮັດຄອກບໍ່ເປັນ ເຮົາກະເຮັດຂາຍໃຫ້. ອັນນັ້ນກະແມ່ນລະ ຂາຍຄອກໃຫ້. ໃນການຂາຍເນາະ ກະເບື້ອງຕົ້ນກະມີຄວາມຫຍຸ້ງຍາກຍ້ອນການຕະຫຼາດແຫຼະ ເຮົາບໍ່ທັນມີ ແຕ່ວ່າເຮົາເອົາລົງອອນລາຍນີ້ກະ ດຽວນີ້ການຕະຫຼາດ ຄວາມຕ້ອງການຕະຫຼາດນີ້ ຂາຍນຳກະບໍ່ທັນເນາະ. ນີ້ກະເພິ່ນຈອງມາໄວ້ບ່ອນລະ 10 20 ໂລ ລວມທັງໝົດກະ 30 ປາຍໂລ ແຕ່ອີກລູກຄ້າປະຈຳເຮົາອີກເນາະ ບ່ອນລະ 10 ໂລ 10 ໂລ. ໃນການລ້ຽງຈິ້ງຫຼີດ ຕາມຂ້າພະເຈົ້າວ່ານີ້ ບໍ່ມີຄວາມຫຍຸ້ງຍາກ ງ່າຍ ງ່າຍກວ່າສັດປະເພດອື່ນ ເພາະວ່າໃນການກິນມັນກະ ມັນຄ່ອນຂ້າງຈະກິນງ່າຍ ຄືເຮົາເອົາອາຫານໃຫ້ປຶບ ເຮົາສາມາດໃຊ້ເວລາໃນສີ່ຫ້າຄອກນີ້ ໃຊ້ເວລາຢູ່ 20 ນາທີເນາະ ໃຫ້ກິນອາຫານ ແລ້ວໃຫ້ອາຫານ ແລ້ວກະໃຫ້ນ້ຳໃຫ້ມັນກິນ ແລ້ວເຮົາກະໄປເຮັດວຽກອື່ນຕາມສະບາຍ. ອ້າຍຝາກ ຜູ້ໃດສົນໃຈຢາກໄດ້ຈິ້ງຫຼີດນຳອ້າຍນີ້ ສາມາດຕິດຕໍ່ໄດ້ທາງໃດ? ແມ່ນ ຕິດຕໍ່ທາງເຟສບຸກກໍໄດ້ເນາະ ເປັນພາສາອັງກິດ ສັກນ້ອຍ ແກ້ວພອນວິໄລເນາະ ຫຼືວ່າຈະໂທມາເບີໂດຍກົງກໍໄດ້ ຈະເປັນເບີ 22511399 ເນາະ. ຖ້າວ່າສົນໃຈຢາກລ້ຽງກໍເຂົ້າໄປເບິ່ງໃນເຟສຂອງເຮົາເນາະ ເປັນຈິ້ງຫຼີດອອນລາຍ ພາສາລາວເນາະ ລ້ຽງງ່າຍ ຂາຍສະບາຍເນາະ. ໃນການລ້ຽງໃຊ້ເວລາໜ້ອຍ ຄຸ້ມຄ່າ ແລ້ວກໍເຮົາສາມາດລ້ຽງໄວ້ໃນເຮືອນເນາະ ແລ້ວກໍເອົາເວລາທີ່ວ່າງໆໄປເຮັດແນວອື່ນກໍໄດ້. ທ່ານຜູ້ຊົມ, ເວົ້າລວມແລ້ວ ການລ້ຽງໂຕຈິ້ງຫຼີດນີ້ ເປັນອາຊີບທີ່ສ້າງລາຍຮັບໄດ້ດີ, ເປັນສິນຄ້າທີ່ຜູ້ບໍລິໂພກໃຫ້ຄວາມຕ້ອງການຫຼາຍ, ທັງເປັນສັດທີ່ລ້ຽງງ່າຍ, ເຊິ່ງແຜນໃນຕໍ່ໜ້າ ເພິ່ນຍັງມີແຜນຂະຫຍາຍຄອກລ້ຽງອອກຕື່ມສອງຄອກ ເພື່ອສະໜອງຈິ້ງຫຼີດໃຫ້ພຽງພໍກັບຄວາມຕ້ອງການຂອງຜູ້ບໍລິໂພກ. ເຊິ່ງທ່ານໃດສົນໃຈ, ບໍ່ວ່າຈະເປັນການລ້ຽງ ຫຼື ຕ້ອງການໂຕຈິ້ງຫຼີດໄປບໍລິໂພກ, ແມ່ນສາມາດຕິດຕໍ່ໄປຫາທ້າວສັກນ້ອຍໄດ້ ຢູ່ທີ່ບ້ານນາຄຳ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ເພິ່ນບອກວ່າຍິນດີໃຫ້ຄຳປຶກສາ ແລະ ຈຳໜ່າຍໃຫ້. ນອກຈາກນີ້ ເພິ່ນຍັງບອກວ່າ ຖ້າສັ່ງຈິ້ງຫຼີດຈຳນວນຫຼາຍ, ເພິ່ນກໍຈະມີສ່ວນຫຼຸດໃຫ້ພ້ອມ.